ສະບາຍດີພີ່ນ້ອງ ສະບາຍດີຍາມແລງ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຕາເວັນຍັງຈ້າຢູ່ ຂະໜາດວ່າ 5 ໂມງແລ້ວ. ສະຫວັດດີຄັບ ເລີທຸກ່ອນ ທຸໃຫ້ເບິ່ງແດ່. ນີ້ເວົ້າເປັນຢູ່ໄດ໋ພີ່ນ້ອງເອີຍ. ສະຫວັດດີຄັບ. ຫົດໝາກໂມ ຫົດໝາກກະໂພດນະ ຄືເກົ່າຫັ້ນລະ. ອາຊີບເຮົາ ອາຊີບນັກຫົດ. ຫຼິ້ນຫຍັງບາດນີ້? ເບິດຊະເບິດເລີຍ. ສະບາຍດີປ້າ ໂອ້ຍ ສະບາຍດີປ້າລຸງ. ປຽກເບິດແຫຼະ. ກະໂພດແລ້ວລະ. ກະໂພດນ້ອຍພີ່ນ້ອງເອີຍ. ກະໂພດນ້ອຍ. ກຳລັງເລີ່ມໃຫຍ່ຂຶ້ນມາແລ້ວ. ປູກຫ່າງໆ ກໍຍັງຈິມຈີມັນຄືເກົ່າ. ສະບາຍດີປ້າລຸງ. ໄດ້ຈັກຄູ່ລະ? ໄດ້ສາມ. ບໍ່ຈັກຫິ້ວຖົງຢາງ ບໍ່ຈັກຫຍັງສາລະພັດ ຈົນວ່າເຮັດພີ່ນ້ອງເອີຍ. ທີມງານຫົດກະໂພດເຮົາ. ໄປໃສຫຳນ້ອຍ? ຫຳໄປໃສ? ຖືໄປຫຍັງສຽມນະ? ໄປໃສ? ໄປແລ້ວບາດນີ້. ຫາຫຍັງ? ຫາຫຍັງລູກ? ເທິງຫິ້ວເທິງຫຍັງ. ຢ່າບອກໃຫ້ເອື້ອຍຫົດ. ຖືສຽມໄປເຮັດຫຍັງລູກ? ຫຶ? ໄປໃສ? ຖືໄປຫຍັງ? ນັ່ງຖ້າເອື້ອຍ ຫົດສວນນຳເອື້ອຍພີ່ນ້ອງເອີຍ. ນັ່ງຖ້າຕາກແດດອີກເດ້. ພີ່ເອີຍ ແຕ່ມັນຮົ່ມແລ້ວພີ່ນ້ອງເອີຍ ມັນແດດອ່ອນແລ້ວ 5 ໂມງແລ້ວ. ອ້າວ ບໍ່ມາ ບໍ່ມາ ບໍ່ມາ. ຖ້າເອື້ອຍຢູ່ ຖ້າເອື້ອຍຢູ່ນີ້ເດີ ເອື້ອຍມາ. ຫົດແລ້ວແລ້ວ ຫົດແລ້ວແລ້ວ ຕອນນັ້ນນະ. ໄປ ໄປນຳເອື້ອຍໂລດ. ໄປແລ້ວ ເບິ່ງທາງແດ່ເດີ ເບິ່ງທາງແດ່ເດີ. ພີ່ ໄປພີ້ ເອີ ໄປທາງນັ້ນແລ້ວ ໂຄກ ບັດນີ້ມາພີ້ ເຂົາຫົດນຳກັນ ຫົດ ບັດນີ້ຫົດ ນີ້ ຢູ່ນຳເອື້ອຍນີ້ແຫຼະພີ່ນ້ອງ ປະຈຳ ຢູ່ນຳກັນ ຕື່ນມາກໍເຫັນໜ້າກັນແລ້ວແຫຼະ. ຄັນເຂົາໄປໂຮງຮຽນກໍບໍ່ເຫັນ. ຢາກຫົດສວນນຳເອື້ອຍພີ່ນ້ອງເອີຍ ມັກຫົດສວນນຳເອື້ອຍ. ວຽກປະຈຳວັນ ບໍ່ໄດ້ຫົດຕອນເຊົ້າກໍຫົດຕອນແລງ ອອກກຳລັງກາຍໄປໃນໂຕນຳພີ່ນ້ອງເອີຍ. ຄືນີ້ກໍງາມເລີຍ ເດັດແລ້ວກໍແຕກເອົາຕາມຂໍ້ມັນພີ່ນ້ອງເອີຍ. ປູກໄດ້ຫຼາຍທິດແຕ່ແບບນີ້ ຫາກໍໄດ້ຊ່ຳນີ້. ຢ່າແລ່ນລູກ ຢ່າແລ່ນ ແລ່ນເລາະ ເລາະໄປເລາະມາຢູ່ນັ້ນແຫຼະ. ຕາເວັນລົງແລ້ວ ໃກ້ຊິຕົກດິນແລ້ວ. ໃກ້ຊິແລ້ວແລ້ວ ໃກ້ຊິແລ້ວແລ້ວ ສອງໄຮ່ນ້ອຍ. ສອງໄຮ່ນ້ອຍກໍແລ້ວ. ເຮັດຈັ່ງໃດນະ? ບໍ່ເຂົ້າໄປ ມັນຫົກ ເຂົ້າໄປຫຍັງນະ? ບໍ່ ມັນຊິຖືກ ປະ ໄປນຳເອື້ອຍເນີຍ ເອື້ອຍເນີຍ ໄປແລ້ວ. ຍ່າງ ຍ່າງ. ເລາະຢູ່ພຸ້ນນຳເອື້ອຍນຳແຫຼະ ຄົນມັກຫົດສວນ ຫົດຕົ້ນໝາກພ້າວນ້ອງເອີຍ ຄືຂຽວງາມຂຶ້ນຢູ່ເດ້ລະ ຄວາມຫວັງກໍໄດ້ ພໍໄດ້ກິນໝາກ ຈັກຍາມໃດດອກ ແຕ່ມັນຄືຄວາມຫວັງພີ່ນ້ອງເອີຍ. ດູແລເອົາຂີ້ໝູອີ່ຫຍັງໃສ່ ຝຸ່ນໃສ່ກໍຫຼາຍໆ ເລີ່ມຂຽວຂຶ້ນມາເດ້ ພ້າວເຮົາກໍໄດ້. ຕົ້ນນີ້ໃຫຍ່ກວ່າໝູ່ພີ່ນ້ອງເອີຍ ຕົ້ນນີ້ໃຫຍ່ກວ່າໝູ່. ຕົ້ນນີ້ກໍກຳລັງງາມ ແຕ່ກີ້ຍັງເຫຼືອງຈັດລອດຢູ່ ເລີ່ມໃບສີຂຽວຂຶ້ນມາແລ້ວ. ໃກ້ຊິລົງແລ້ວ ຕາເວັນກະ ໂອ້ ໃກ້ແລ້ວພີ່ນ້ອງເອີຍ. ປານນັ້ນຍັງຮ້ອນເສີຍເດ້ ຂະໜາດວ່າຊິລົງປານນີ້ນະ. ແມ່ກໍໄລ່ງົວຂຶ້ນມາແລ້ວ. ຊີວິດປະຈຳວັນ ຫຼືວ່າວິຖີຊີວິດເນາະ ໄລ່ງົວຂຶ້ນມາແລ້ວ. ງົວຂຶ້ນມາເຂົ້າຄອກແລ້ວພີ່ນ້ອງເອີຍ. ເດັກນ້ອຍກໍຫົດໝາກໂມຢູ່ເນາະ ເຮົາກໍຫົດໝາກພ້າວ. ວິຖີຊີວິດ ຢູ່ກັນໄປພີ່ນ້ອງເອີຍ ແບບນີ້ແຫຼະ ຄູ່ມື້ ຄູ່ມື້. ບາງຄົນກໍຖາມຫານ້ອງຫຼີດເນາະ ວ່ານາງບໍ່ອອກມານະ ບໍ່ເຫັນນາງ ບໍ່ເຫັນຕັ້ງແຕ່ມື້ມາແຕ່ບຸນແລ້ວກະໄປເລີຍ ບໍ່ເຫັນເລີຍ ງຽບໃສ່ໝ້ອຍ ຈັກໄປໃສ. ຍິນວ່າເຂົາໄປຫາຢູ່ເຮືອນກໍຄືບໍ່ເຫັນ ຫຼືວ່າແນວໃດ. ຜີອອກຜີເຂົ້າຫັ້ນນະພີ່ນ້ອງເອີຍ ຜີອອກຜີເຂົ້າ. ບາງທີກໍເຮັດຄືຄົນບໍ່ຮູ້ຈັກກັນນີ້ ບາງທີກໍຜີອອກຜີເຂົ້າຢູ່ຫັ້ນນະ. ບາງທີກໍເປັນແນວໜຶ່ງ ບາງທີກໍເປັນແນວໜຶ່ງ. ບາງທີໄປຫາຮອດເຮືອນຍັງບໍ່ລົງມາຫານະ ບາງທີນະ. ຕາມອາລົມນະ ແປປວນຫຼືແນວໃດບໍ່ຮູ້. ຕາມອາລົມ ຕາມອາລົມ. FC ເພິ່ນກໍຖາມຫາ FC ນ້ອງຫຼີດນະ ຖາມຫາປະຈຳ. ເຫິງໆເຫັນເທື່ອໜຶ່ງ ເຫິງໆພຸ້ນແຫຼະ ຍາມນາງມາພຸ້ນແຫຼະ ຫາກຊິເຫັນ. ຕອນນີ້ນາງເກັບໂຕ ສົງໄສເກັບໂຕ. ອັນນີ້ກໍສອງຕົ້ນພີ່ນ້ອງ ແຕ່ວ່າໃບອັນນີ້ຈັກມັນເປັນແນວໃດເນາະ. ນີ້ນະ ໃບມັນຕາຍນີ້ ມັນເປັນແນວໃດ ອີ່ຫຍັງມາເຮັດມັນ ບໍ່ຢາກງາມຕົ້ນນີ້. ນີ້ເບິດໃບ ໃບຖືກແມງໄມ້ກິນ. ຕົ້ນໝາກມ່ວງກໍກຳລັງເຕີບໂຕເນາະ ປະມານປີໜ້າກໍຊິໄດ້ກິນໝາກຢູ່ດອກ ຫຼືວ່າປີນີ້ກໍວ່າຊິອອກດອກບໍ່ຈັກແຫຼະ ລໍເບິ່ງນຳກັນ. ໝາກກະຖິນກຳລັງເປັນດອກໃໝ່ພີ່ນ້ອງເອີຍ ກະຖິນ. ໝາກມ່ວງເຮົາຕົ້ນນີ້ເປັນໃດບາດນີ້ ຊິຈັບຈັກໜ່ວຍແລ້ວ. ອັນນີ້ ໄດ້ກິນຈັກໜ່ວຍສອງໜ່ວຍກໍຍັງດີ. ຕົ້ນນີ້ກໍງາມ ນີ້ພີ່ນ້ອງ ສະອອນຕົ້ນໝາກມີ້ອັນນີ້ ໂອ້ຍ ສົມກັບທອມອີ່ຫຼີ. ສົມກັບທອມພີ່ນ້ອງເອີຍ ນີ້ ງາມ. ວ່ານ້ອຍກັບເອື້ອຍກັນຫົດສວນແລ້ວແຫຼະພຸ້ນ ນັ່ງນຳເອື້ອຍຢູ່ຫັ້ນແຫຼະພຸ້ນ. ນຳມາແລ້ວ ມາແລ້ວ ອາບນ້ຳໃຫ້ແລ້ວແລ້ວແຫຼະ ເຮົາອາບນ້ຳໃຫ້ເພິ່ນແລ້ວແລ້ວພີ່ນ້ອງເອີຍ ເລ່ນຢູ່ຫັ້ນແຫຼະ ມີກັນສ່ຳນີ້ແຫຼະພີ່ນ້ອງເອີຍ. ມີກັນສ່ຳນີ້ລະ ເບິ່ງແຍງກັນໄປ ດູແລກັນໄປ. ດຽວກໍຮອດຍາມໄຮ່ຍາມນາອີກແລ້ວ. ຕາເວັນຄ່ຳລົງ ລົງແລ້ວພີ່ນ້ອງເອີຍ. ຈູງກັນຍ່າງລະ. ພໍ້ກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆ ເອົາພາບບັນຍາກາດແຕ່ລະມື້ມາຝາກ ກໍຂອບຄຸນທຸກຄົນທີ່ວ່າຄອຍຮັບຊົມໃຫ້ເນາະ ເຖິງເປັນຊິພາບເກົ່າໆ ຊ້ຳໆ ແຕ່ວ່າພີ່ນ້ອງກໍຍັງເບິ່ງໃຫ້ຄືເກົ່າເນາະ.